ພັດລົມ ພັດລົມ ລົມພັດ ລົມພັດແຮງ. ໄດ້ລອງແລ້ວບໍ່? ໄດ້ ຕົວລຸ່ມບໍ່ ຕົວລຸ່ມບໍ່? ເລີຍຫາເອື້ອຍອາລົມດີໄປໜ້ອຍໜຶ່ງ. ໂອ້ ເຈົ້າຍັງບໍ່ໄດ້ພັດລົມເລີຍຫວາເນາະ? ຍັງຢູ່ເນາະ. ບໍ່ມີພັດລົມ ເພາະອາກາດມັນຮ້ອນແຮງ ກໍເລີຍແບ່ງຊື້ມາໃຫ້ກ່ອນ. ເຈົ້າຮ້ອນກໍໃຫ້ເປີດພັດລົມບໍ່ຫາມ? ຄັນບໍ່ມີຄົນລົມກໍໃຫ້ເປີດພັດລົມບໍ່? ເບິ່ງຕິກຕັອກຫຼາຍນະ. ເຈົ້າຮ້ອນກໍໃຫ້ເປີດພັດລົມ ແຕ່ເຈົ້າບໍ່ມີຄົນລົມກໍໃຫ້ເປີດພັດລົມ. ໂອ້ຍເນາະ. ໂອເຄ ລອງເບິ່ງດູ ຈຶ້ງເບິ່ງດູ. ເຢັນແຮງ. ເຢັນຢູ່ບໍ່? ໂດຍ ຫັນມາຫາບໍລີອີກເດ້. ເຢັນຢູ່ເນາະ ຄັກຢູ່ເນາະ. ຂອບໃຈອ້າຍຫຼາຍໆເດີ. ຂ້ອຍເວົ້າບໍ່ເປັນ ເວົ້າບໍ່ເປັນ. ໂອເຄ ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ. ເອື້ອຍຊິວ ເອື້ອຍຊິວ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ປາດຖະໜາ ປາດຖະໜາສິ່ງໃດ. ຕາເພິ່ນເວົ້າແນວໃດ? ມັດ ມັດ. ໂດຍ ຫູດັງເວົ້າແນວໃດ? ມຸກ ມຸກ. ໂດຍ ປາກເວົ້າແນວໃດ? ເບາະ ເບາະ. ລີ້ນເວົ້າແນວໃດ? ເລຍ ເລຍ. ຈັກເດືອນແລ້ວລູກຫາ? ຫຼານ ຫຼານ. ຫຼານ ຈັກເດືອນແລ້ວ? 6 ເດືອນ. ບໍ່ທັນພໍປີຊ້ຳ. ເບິ່ງ ຊິເອົາຂະໜົມໃຫ້ຫຼານ ຈະເອົາຂະໜົມໃຫ້ ຊິແບ່ງຂະໜົມໃຫ້. ຢູ່ໃສເຮືອນຕູ້? ພຸ້ນ. ອັນນີ້ ນີ້ໃຫ້ຫຼານ ໃຫ້ຫຼານ. ຂອບໃຈເດີ ຂອບໃຈຫຼາຍໆ. ເອົາໄປແບ່ງໃຫ້ຫຼານ. ອັນນີ້ກໍຫຼານບໍ່ນີ້ກະ? ຫຼານ ຫຼານຄືກັນ. ເອົາລູກ ເອົາລູກ ໄປກິນເດີລູກເດີ. ຂອບໃຈເດີ ຂອບໃຈຫຼາຍໆ. ມາ ເອົາເລັວ. ໂອ້ຍ ຢ້ານ. ເອົາລູກ ຢາກຄືກັນບໍ່ເຈົ້າກະ? ອ້າວ ຖົງໜຶ່ງ ເອົາໃຫ້ຜູ້ນັ້ນຖົງໜຶ່ງ. FC ເພິ່ນວ່າ ແມ່ນບໍ່ FC? ຫາມາ FC ເຕັມໂຕບໍ່? ອັນນ່າ FC ເຕັມໂຕເພິ່ນວ່າ. ແມ່ນຢູ່ບໍ່ FC ເຕັມໂຕ? ໂອເຄ ໃຜຍັງບໍ່ທັນໄດ້ ມາ ມາ ເອົາ ລຸງຊິແບ່ງໃຫ້ ເອົາ ມາເລັວ ມາເລັວ FC ເຕັມໂຕ. ຂ້ອຍຊື່ຫຍັງ? ຊື່ຕາເລັກ. ໂອ້ຍ ແລ້ວເວົ້າ FC ເຕັມໂຕ ໄດ້ແລ້ວບໍ່? ຍັງຢູ່ ໂອເຄ FC ເຕັມໂຕ ບໍ່ຈັກຮອດຊື່ຂ້ອຍ. ໂອເຄ ສະບາຍດີ FC ເຕັມໂຕເພິ່ນວ່າ FC ເຕັມໂຕ ບໍ່ຈັກຮອດຊື່ກັນບາດ. ຂ້ອຍກໍງົງຄືກັນເລີຍ. ພີ່ນ້ອງ ກາບທັກທາຍສະບາຍດີຕອນແລງໆເດີພີ່ນ້ອງເດີ. ພໍດີບໍລີກຳລັງຊິເຂົ້າໄປຫານ້ອງປັອບ. ມື້ນີ້ຊື້ອັນນ່າ ຊື້ພັດລົມໂຕໜຶ່ງມາໃຫ້ນ້ອງປັອບພີ່ນ້ອງເອີຍ. ບໍລີເຫັນມາຫາເພິ່ນແຕ່ມື້ແລກພຸ້ນແຫຼະ ຖາມເພິ່ນ ເພິ່ນວ່າເພິ່ນມີໄຟຢູ່ ແຕ່ວ່າບໍ່ມີພັດລົມວ່າຊັ້ນເນາະ. ກໍເລີຍແບ່ງເອົາເງິນຂອງເອື້ອຍຊິວ ເພິ່ນຝາກເງິນໄວ້ວ່າແຈກຈ່າຍໃຜກໍໄດ້ ຊ່ອຍໃຜກໍໄດ້ນະ ເລີຍແບ່ງເອົາພັດລົມ ຊື້ພັດລົມມາໂຕໜຶ່ງພີ່ນ້ອງ 200,000 ກີບ ຫຼືວ່າເປັນເງິນໄທກໍປະມານ 300 ບາດນີ້ແຫຼະ ປະມານນີ້ເນາະ. ເປັນພັດລົມຫວຽດພີ່ນ້ອງເອີຍ ເປັນພັດລົມຫວຽດ 300 ບາດ ຫຼືວ່າ 200,000 ກີບພີ່ນ້ອງເນາະ. ໃສ່ລະ ໄປທາງໃດລະ? ອັນນ່າ ບອກໃຫ້ນາງເປືອງມາຫາອ້າຍນີ້ ບອກໃຫ້ເປືອງມາຫາອ້າຍນີ້. ປັອບ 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 ເປືອງ ປັອບ ເປືອງ. ລຸງ ລຸງ ບອກໃຫ້ນ້ອງມັນມາຫາແດ່. ຍ່າງມານີ້ນະແປັບໜຶ່ງ. ເພິ່ນໄປໃສລະ? ໄປອາບນ້ຳບໍ່? ນາງເປືອງ ນາງປັອບເນາະ ທັກທາຍສະບາຍດີຊ່ວງແລງໆເດີພີ່ນ້ອງເດີ. ຢູ່ເຮືອນນາງປັອບເພິ່ນ ເຫັນນ້ອງໆເພິ່ນມາຕ້ອນ ກໍເລີຍເອົາຂະໜົມໃຫ້ ເພິ່ນຢາກກິນຂະໜົມວ່າຊັ້ນ. FC ເຕັມໂຕ FC ເຕັມໂຕ FC FC ເຕັມໂຕ ບໍ່ຈັກຊື່ກັນ ໂວ້ຍ ເນາະ FC ເຕັມໂຕເພິ່ນວ່າ ແຕ່ວ່າບໍ່ຈັກຊື່ ຈັກຊື່ແນວໃດ FC ເຕັມໂຕ ຊິໄປໃສນະນ້ອງ? ເຈົ້າຊິໄປໃສ? ອ້າຍຫຍັງ? ລາວບອກວ່າອ້າຍເປັນຄົນເອີ້ນ ອ້າຍເປັນຄົນເອີ້ນ. ບໍ່ ກີ້ນີ້ເຈົ້າຄືເຫັນເຈົ້າຖືຜ້າຖືແພ ເຈົ້າຊິໄປໃສຫວາ? ອັນນັ້ນມ້ຽນເຄື່ອງແມ່ ມ້ຽນເຄື່ອງແມ່. ໃຜວ່າ FC ເຕັມໂຕ? ໃຜດຽວນີ້ ຮະ? FC ເຕັມໂຕ ບໍ່ຈັກຮອດຊື່ກັນ. ໂອ້ຍ ຂ້ອຍລະເມື່ອຍນຳເຈົ້າເດ້. FC ເຕັມໂຕເພິ່ນວ່າ ແຕ່ບໍ່ຮູ້ຈັກຊື່ ຈັກ FC ແບບໃດ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນໄປຝັ່ງນັ້ນກໍໄດ້. FC ເຕັມໂຕ ໄປແລ້ວບໍ່? ໂດຍ ສະບາຍດີເດີ ໂດຍ ຢູ່ດີມີແຮງ. ໂດຍ ໃສຄືດັບມັນນະ? ອ້າຍຊື້ອັນນີ້ມາໃຫ້. ອ້າວ ຄືຮູ້ຫວາ? ພັດລົມ ພັດລົມ ລົມພັດ. ລົມພັດໃຫ້ ໄດ້ລອງແລ້ວບໍ່? ຍັງຢູ່ໃດ໋ ຕາຍໄປ ໄດ້ລອງບໍ່? ຍັງຢູ່ ຕາຍໄປຈັ່ງນັ້ນ. ຊື້ຢູ່ຮ້ານທິມທາງຫັ້ນແຫຼະ. ທິມທາງ ຕົວລຸ່ມບໍ່ ຕົວລຸ່ມບໍ່? ເລີຍຮ້ານເອື້ອຍອາລົມດີໄປໜ້ອຍໜຶ່ງ. ໂອ້ ເຈົ້າຍັງບໍ່ໄດ້ພັດລົມເລີຍຫວາເນາະ? ຍັງຢູ່ເນາະ. ຮະ? ຊິເອົາໃຫ້ແມ່ບັດນີ້. ເອົາ ເຈົ້າບໍ່ພັດບໍ່? ໄປກ່ອນເດີ ບໍ່ດີເດີ. ໂອເຄລຸງ ໂອເຄ. ໂດຍໆ ອອກໄປໃສຕໍ່? ໄປເຮືອນແຕ່ກີ້ກ່ອນ. ໂອເຄ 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 ໂດຍ ຈັ່ງວ່າກັນ. ວຽກຢູ່ຫັ້ນ. ຂອບໃຈ ຂອບໃຈ ຂອບໃຈ. ໄປ ໄປລອງເບິ່ງ ໄປລອງເບິ່ງຢູ່ເຮືອນເຈົ້າ. ໄຟແຮງດີເນາະ. ໄປ ໄປລອງເບິ່ງໄປ. ຊື້ພັດລົມມາໃຫ້ນ້ອງເພິ່ນໂຕໜຶ່ງ ພີ່ນ້ອງເອີຍ ເພາະວ່າເຫັນມາຕັ້ງແຕ່ມື້ແລກພຸ້ນແຫຼະວ່າບໍ່ມີພັດລົມ ເພາະວ່າອາກາດມັນຮ້ອນແຮງ ກໍເລີຍແບ່ງຊື້ມາໃຫ້ກ່ອນ ວ່າຊັ້ນ ພີ່ນ້ອງເອີຍ. ແຕ່ກໍບໍ່ໄດ້ລອງ ກໍວ່າເພິ່ນຊິໃຫ້ ວ່າຊິໃຫ້ເພິ່ນລອງ ແຕ່ບໍ່ໄດ້ມີບັນຫາດອກ ລອງເບິ່ງ. ຝົນຕົກແລ້ວເດ້ນີ້. ມັນເຮັດຄຶມໆ. ຮະ? ມັນເຮັດຄຶມ ໆ ມັນເຮັດຄຶມໆ. ເອົາເບິ່ງດູ. ຮຶບ ຮຶບຈະ ຮຶບຈະ ເປີດດູໄຟເຈົ້າ. ໂອເຄ. ເບິ່ງເດີ ອ້າຍຂໍຢຽບ. ໂອ້ ຄືຫຼຸບແທ້ທາງນີ້. ມັນຢາກອັນນັ້ນແດ່ໜ້ອຍໜຶ່ງ ມັນຢາກ ມັນຢາກດອກເລີຍ. ໂດຍ ເອົາຕົວນີ້ໃໝ່ກ່ອນ. ຄັນເຈົ້າຮ້ອນກໍໃຫ້ເປີດພັດລົມບໍ່ຫາມ? ຄັນບໍ່ມີຄົນລົມກໍໃຫ້ເປີດພັດລົມບໍ່? ເບິ່ງຕິກຕັອກຫຼາຍນະ. ເຈົ້າຮ້ອນກໍໃຫ້ເປີດພັດລົມ ແຕ່ເຈົ້າບໍ່ມີຄົນລົມກໍໃຫ້ເປີດພັດລົມ. ໂອ້ຍເນາະ. ຄົນແຕ່ງຄຳຄົມນີ້ກໍຄັກ. ຫັກລົງ. ບໍ່ ຈະສຽບໄຟກ່ອນ. ຢ່າບອກນະ ບໍ່ທັນເຄີຍໃຊ້ຈັກເທື່ອ. ເຄີຍຢູ່ ຂອງນ້າບ່າວ. ເຄີຍຂອງນ້າບ່າວ. ເອົາເຮີ້ຍ ບໍ່ຮຸ່ງເຮີ້ຍ. ພີ້ເດ້ ຈະບໍ່ໄດ້ເປີດປັກນີ້ບໍ່? ເອີ ເຫັນວ່າກະ ເອົາເປີດບາດນີ້. ໂອເຄ ລອງເບິ່ງດູ ຈຶ້ງເບິ່ງດູ. ເຢັນແຮງ. ເຢັນຢູ່ບໍ່? ໂດຍ ຫັນມາຫາບໍລີອີກເດ້. ເຢັນຢູ່ເນາະ ຄັກຢູ່ເນາະ. ໂດຍ ແຕ່ວ່າສ່ວນຫຼາຍເຂົາເຈົ້າກໍໃຊ້ແບບນີ້ແຫຼະ ພັດລົມແຖວບ້ານເຈົ້ານີ້. ເອົ້າ ແບບເຂົາຕິດໄວ້ບ່ອນພຸ້ນ ຂ້ອຍເຫັນຂອງນ້າບ່າວຂ້ອຍ. ຕິດແບບໃດ? ເຂົາຕິດຫ້ອຍໄວ້ຢູ່ແບບບ່ອນນີ້. ຫ້ອຍໄວ້ເທິງພຸ້ນ. ໂດຍ. ວ້າວ ບໍ່ ຄັນແບບຕັ້ງນີ້ນະ ແບບນີ້ນະ ໃຊ້ປະມານນີ້ແຫຼະວະ. ບໍ່ເຄີຍເຫັນ ເຫັນແຕ່ຂອງຫົວໜ້າຫັ້ນຢູ່ຮ້ານ. ກໍແບບນີ້ແຫຼະວະ ເຂົາເຈົ້າໃຊ້ກັນແຖວນີ້. ແຕ່ວ່າເຈົ້າເອງຫັ້ນບໍ່ເຄີຍໃຊ້ບໍ່? ໂດຍ. ເຢັນຢູ່ບໍ່? ເຢັນແຮງ. ໂອ້ຍ ຂໍໂທດເດີ ຍ່າງໄປທາງໃດກໍຕ້ອງຄ່ອຍໆ ຂໍອະນຸຍາດ ຈຶບ ເອົາ ເອົາເບິ່ງດູ. ເຢັນ. ໂອເຄ ພີ່ນ້ອງເອີຍ ແຕ່ວ່າຕ້ອງບອກວ່າເປັນພັດລົມຫວຽດ ພັດລົມຫວຽດ ສ່ວນຫຼາຍກໍຢາກມີແຕ່ຂອງຫວຽດແຫຼະແຖວນີ້ ແຕ່ວ່າຄຸນນະພາບມັນ ເບົາລີກໍບໍ່ຮູ້ວ່າມັນຊິທົນສ່ຳໃດ. 200,000 ເດີ ອ້າຍຊື້ມາໃຫ້. ຕ້ອງຂອບໃຈອ້າຍຫຼາຍໆເດີ ຂ້ອຍເວົ້າບໍ່ເປັນ. ເວົ້າບໍ່ເປັນ. ເບິ່ງກ່ອນ ເບິ່ງກ່ອນ ອ້າຍຫາໝ່ອງນັ່ງກ່ອນ ພີ່ ເຈົ້າມານັ່ງພີ້. ໂດຍ. ເພາະວ່າມັນອັນນີ້ ມັນຊິໄດ້ແຈ້ງໆແດ່ ຄື ອັນຍັງມີອີກຢູ່ຄຳຄົມເຈົ້ານີ້ເນາະ ບໍ່ຄຳເພິ່ນນີ້ ຮ້ອນກໍຍັງໃຫ້ເປີດພັດລົມ ພັດລົມຢູ່. ເອົາ ອ້າຍກະເປົ່ານຳເດ້ ອ້າຍກໍໄດ້. ໂດຍ. ອ້າຍກໍຮ້ອນຄືກັນ. ເປັນເງິນຂອງເອື້ອຍໃຈດີ ເພິ່ນຝາກໄວ້ນຳອ້າຍເດີ. ໂດຍ. ເພິ່ນວ່າເອົາໄວ້ຊ່ອຍໃຜກໍໄດ້. ໂດຍ. ເງິນຂອງເອື້ອຍຊິວເພິ່ນ ແລ້ວເບົາລີກໍເລີຍວ່າ ແບ່ງມາຊື້ນີ້ໃຫ້ນ້ອງ ເພາະວ່າມັນກໍບໍ່ໄດ້ແພງປານໃດເດ້ ມັນກໍ 200,000 ໜຶ່ງ. ອ້າຍສອນເວົ້າແດ່ໄດ້ບໍ່? ຢາກຂອບໃຈເພິ່ນ ເວົ້າບໍ່ເປັນ. ໃຫ້ອ້າຍສອນເວົ້າບໍ່? ໂດຍ. ໂອ້ ໄດ້ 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 ມາຍະ ມາຍະ ດຽວຈະສອນໃຫ້. ເງິນຂອງເອື້ອຍຊິວເພິ່ນຢູ່ທາງຕ່າງປະເທດ ກໍເລີຍ ເບົາລີກໍເລີຍເອົາແບ່ງຊື້ມາໃຫ້ພີ່ນ້ອງເນາະ. ເຢັນແລ້ວບັດນີ້ເນາະ. ອ້າວ ຝົນກໍຕົກເຮີ້ຍບັດນີ້ເຮີ້ຍ. ມັນຢາກຕົກແລ້ວ ມັນໂປຍມາໜ້ອຍດຽວ. ຮະ? ມັນໂປຍມາບໍ? ເຂົາເອີ້ນວ່າແນວໃດ? ມັນໂປຍມາ ຝົນຕົກປອຍໆ ປາຍໆ ເຫັນອ້າຍກໍເວົ້າງົງໆນຳເຈົ້າແລ້ວເດ້ບາດ. ເຈົ້າພາເປັນໄປ ມັນກໍເປັນໄປເອງມັນ. ຢາກຂອບໃຈເອື້ອຍເພິ່ນບໍ່? ໂດຍ. ເບິ່ງກ່ອນເດີ ອ້າຍຊິເລີ່ມຕົ້ນເວົ້າແນວໃດ. ເອົາ ເຈົ້ານົບມືຂຶ້ນ. ໂອເຄ ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ. ເອື້ອຍຊິວ. ເອື້ອຍຊິວ. ໃຫ້ເຈົ້າຢູ່ດີມີແຮງ. ໃຫ້ເຈົ້າຢູ່ດີມີແຮງ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ປາດຖະໜາ. ປາດຖະໜາສິ່ງໃດ. ໃຫ້ໄດ້ສິ່ງນັ້ນ. ໃຫ້ໄດ້ສິ່ງນັ້ນ. ສົມຄວາມປາດຖະໜາ. ສົມຄວາມປາດຖະໜາ. ລ່ຳໆລວຍ ໆ. ລ່ຳໆລວຍໆ. ຢູ່ດີມີແຮງ. ຢູ່ດີມີແຮງ. ສາທຸ. ສາທຸ. ອາດຈະເວົ້າເອງເບິ່ງບັດ. ເວົ້າບໍ່ເປັນເດ້. ແຕ່ວ່າຕ້ອງຝຶກໄດ໋ນ້ອງຄົນນີ້ ຕ້ອງຝຶກໄວ້. ໂດຍ. ກໍມີແຕ່ເບິ່ງເດີ ກໍສົມມຸດວ່າເຈົ້າຊິຂອບມົກຂອບໃຈ ສົມມຸດວ່າຂອບໃຈລຸງເຮີມເນາະ ກີ້ນີ້ເນາະ. ໂດຍ. ລາວເອົາຂະໜົມມາຝາກເຈົ້າກໍວ່າ ຂອບບຸນຂອບຄຸນເດີລຸງເດີ ໃຫ້ເຈົ້າຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ. ໂດຍ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ໂດຍ. ກໍໄດ້ແຫຼະ ປະມານນີ້ນະ ເວົ້າສັ້ນໆກໍໄດ້ ໃຫ້ໄດ້ໃຈຄວາມ. ຊິຮຽນເວົ້າ. ຊິຮຽນເວົ້າ ເອົາລອງເວົ້າເບິ່ງດູ. ອ້າຍລອງສອນອີກເທື່ອໜຶ່ງ. ນົບມືຂຶ້ນ ນົບມືຂຶ້ນ. ສົມມຸດວ່າລຸງເອົາຫຍັງໃຫ້ເຈົ້າກິນນີ້? ຂະໜົມກັບນົມ. ໂອເຄ ເຈົ້າກໍບອກວ່າ ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ ລຸງເຮີມ. ລຸງເຮີມ. ໃຫ້ເຈົ້າຢູ່ດີມີແຮງ. ໃຫ້ເຈົ້າຢູ່ດີມີແຮງ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ໃຫ້ເຈົ້າໄດ້ສິ່ງນັ້ນ. ໃຫ້ເຈົ້າໄດ້ສິ່ງນັ້ນ. ສົມຄວາມປາດຖະໜາເດີ. ສົມຄວາມປາດຖະໜາເດີ. ສາທຸ. ສາທຸ. ໂອເຄ ເຈົ້າລອງເວົ້າເບິ່ງບັດນີ້. ເວົ້າບໍ່ເປັນຄືເກົ່າ. ເອົາ ມັນກໍຊິໄດ້ສອນຕະຫຼອດແລ້ວເວົ້າເນາະ. ຂ້ອຍຮຽນເອົາຍາມເບິ່ງຄລິບ ແບບເບິ່ງຄລິບຕົວເອງແລ້ວຊິຮຽນເອົາ. ໂອເຄ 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 ເຂົ້າໄປເບິ່ງເນາະ ເຂົ້າໄປເບິ່ງຄລິບຕົວເອງເດີ. ໂດຍ. ແບບຄ້າຍໆວ່າ ຄັນຊິວ່າອວຍພອນກໍວ່າແມ່ນ ຄົນເຮົາບັດເອີ້ນມັກເວົ້າວ່າຄຳວ່າອວຍພອນນະ ຈິງໆມັນເປັນຄຳຂອບບຸນຂອບຄຸນຫັ້ນແຫຼະ. ໂດຍ. ຂອບມົກຂອບໃຈ ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເຈົ້າຢູ່ດີມີແຮງເດີ. ປະມານສັ້ນໆ ກໍນີ້ ປານນີ້ກໍໄດ້ແຫຼະ. ຄັນຊິເວົ້າຍາວກໍໄດ້ ແຕ່ວ່າຢ້ານບໍ່ຈື່ນະ. ໂດຍ. ສັ້ນໆກໍໄດ້ ແຕ່ວ່າໃຫ້ໄດ້ໃຈຄວາມນະ. ໂດຍ. ແບບວ່າ ເຮັດແນວໃດຄົນ ສົມມຸດເຮັດແນວໃດຄົນທີ່ເອົາຂອງມາໃຫ້ເຮົາ ເອົາເງິນມາໃຫ້ເຮົາ ເພິ່ນຊິດີໃຈຫັ້ນນະ ເຮົາກໍ ຄືສົມມຸດເຈົ້າເອົາຫຍັງກໍໄດ້ໃຫ້ອ້າຍຈັກຢ່າງໜຶ່ງ ແລ້ວອ້າຍອວຍພອນໃຫ້ເຈົ້າຂອບມົກຂອບໃຈ ເຈົ້າກໍມີແຮງໃຈແມ່ນບໍ່? ໂດຍ. ແມ່ນລະວະ? ໂດຍ. ເອີ ມັນກໍປະມານນັ້ນແຫຼະ. ໂດຍ. ເວົ້າຫຍັງກໍໄດ້ໃຫ້ມັນດີໆຫັ້ນນະ. ໂດຍ. ເອີ ຊິຮຽນເວົ້າ ຊິຮຽນເວົ້າ. ບໍ່ເຄີຍເວົ້າຈັກເທື່ອບໍ່? ເອີ ດຽວກໍເປັນເອງດອກ. ໂດຍ. ກໍບໍ່ໄດ້ມີຫຍັງ. ເຄີຍເວົ້າຢູ່ ມີບ່າວຕຽງບໍ່? ເອີ ລາວເອົາເຂົ້າໃຫ້ມື້ນັ້ນບໍ່? ນີ້ບໍ່? ນີ້ບໍ່? ໂດຍ ເຂົ້າລາວບໍ່? ໂດຍ. ລາວເປັນຄົນສອນເວົ້າ ມື້ນັ້ນບໍ່? ໂດຍ. ບ່າວຕຽງຄືກັນບໍ່ກັບຂ້ອຍ? ໂດຍ ຄ້າຍໆກັນ. ຄ້າຍໆກັນ. ໂດຍ. ໃຜອ້ວນກວ່າກັນ? ອ້າຍຊິອ້ວນໜ້ອຍໜຶ່ງ. ອ້າຍຊິອ້ວນໜ້ອຍໜຶ່ງ. ໂດຍ. ຄືບໍ່? ຄື. ຈັກຢູ່ບໍ່ ຂ້ອຍເປັນອ້າຍນ້ອງກັບລາວ? ແບບບໍ່ຮູ້ຈັກ ແຕ່ເຫັນຢູ່ວ່າໜ້າຄ້າຍໆກັນ. ເຈົ້າວ່າໃຜເປັນອ້າຍເປັນນ້ອງ? ເພິ່ນ ລາວເປັນອ້າຍ. ຄືຮູ້ວ່າເປັນອ້າຍ? ເປັນນ້າບ່າວເປັນຄົນບອກນຳແດ່ ເພາະວ່າຖາມເຫັນຄ້າຍໆກັນ. ນ້າບ່າວເຈົ້າ? ໂດຍ. ເອີ ນ້າບ່າວເຈົ້າຮູ້ຈັກຕິ? ໂດຍ. ໂອເຄ ໂອເຄ. ເພາະວ່າເຂົາເຈົ້າມັກເບິ່ງຄລິບອ້າຍລາວກັບ ໂດຍ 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 ເພາະວ່າບ່າວຕຽງກໍເຄີຍມາຊ່ອຍຢູ່ ອັນລູກນ້າບ່າວເຈົ້າຜູ້ເພິ່ນເສຍຫັ້ນເດ້. ໂດຍ. ແຕ່ຂ້ອຍນະບໍ່ເຄີຍມາຈັກເທື່ອ. ມີ ຂ້ອຍມາ ເຄີຍມາແຕ່ເຮືອນນາງນ້ອຍຫັ້ນ. ໂດຍ. ທີ່ພໍ່ເພິ່ນພິການ ແລະແມ່ເພິ່ນຕາບອດນະ ຂ້ອຍເຄີຍມາຊ່ອຍຢູ່. ໂດຍ. ຢູ່ຫັ້ນນະ ແລະແຕ່ວ່າທາງຄຸ້ມທາງເຈົ້າບໍ່ເຄີຍມາຈັກເທື່ອ. ໂດຍ. ບ່າວຕຽງກໍເພິ່ນເປັນອ້າຍຂ້ອຍ ແລະກໍຂ້ອຍນີ້ແຫຼະບອກໃຫ້ເພິ່ນມາຫາເຈົ້າມື້ນັ້ນນະ. ໂດຍ. ເພາະວ່າເຫັນເພິ່ນ ຂອບໃຈ ເພິ່ນວ່າເພິ່ນມີເຂົ້າສານຢູ່ ເພິ່ນຢາກໄປແຈກໃຫ້ໃຜກໍໄດ້ທີ່ທຸກຍາກຫັ້ນນະ. ໂດຍ. ບັດນີ້ລະອ້າຍກໍເລີຍແນະນຳວ່າ ເອີ ເຈົ້ານີ້ກໍລຳບາກຂາດແຄນຄືກັນ. ໂດຍ. ເລີຍແນະນຳໃຫ້ອ້າຍເພິ່ນເອົາເຂົ້າມາໃຫ້. ບັດນີ້ລະເຂົ້າຍັງບໍ່ໄດ້ແກະຊ້ຳເນາະ. ໂດຍ. ໄດ້ບໍ່ 20 ມື້? ຍັງບໍ່ຮູ້. ເຮົາຍັງບໍ່ຮູ້. ເຂົ້ານີ້ກິນນັ້ນຫວາ? ເອີ ໄດ້ບໍ່ ເບິດ 20 ມື້ເບິດບໍ່? ບໍ່ຮູ້ຄືກັນ. ຄັນເຮົາຊິຂອບໃຈອ້າຍເດ້. ຂອບໃຈໃຜ? ຂອບໃຈອ້າຍ. ຂອບໃຈອ້າຍນີ້. ໂດຍ. ກໍເວົ້າແບບດຽວຄືອ້າຍເວົ້າກີ້ນີ້ແຫຼະ. ອ້າຍສອນເວົ້າແດ່. ເອົາ ສອນແລ້ວລືມໄວແທ້ເຮີ້ຍ. ຄືລືມໄວແທ້? ບໍ່ຮູ້ຄືກັນ. ເອີຍ ຢາກຫົວເຈົ້າເດ້. ກໍຈື່ຊື່ອ້າຍຢູ່ລະຫວາ? ຈື່ໄດ້. ເອີ ຈື່ໄດ້. ເຈົ້າລອງນົບ ແລ້ວເຈົ້າລອງນົບມືແລ້ວເວົ້າເບິ່ງ. ເອົາ ລອງນົບມື ນົບມືຂຶ້ນ ອ້າຍຊິພາເວົ້າ. ໂດຍ. ເອີ ຂອບໃຈເດີ. ຂອບຄຸນ ຂອບໃຈແມ່ນບໍ່? ຂອບຄຸນກໍໄດ້ ຂອບໃຈກໍໄດ້. ໂດຍ. ບ້ານເຮົາມັກເວົ້າຂອບໃຈເດ້. ໂດຍ. ແຕ່ວ່າຝັ່ງໄທເພິ່ນຊິເອີ້ນຂອບຄຸນ. ໂດຍ. ເຈົ້າຢາກເວົ້າຂອບຄຸນກໍໄດ້. ໂດຍ ຂອບຄຸນຂອບໃຈທາງ ບ່າວລີ ບ່າວລີ. ເອີ ທີ່ຊື້ພັດລົມມາໃຫ້. ທີ່ຊື້ພັດລົມມາໃຫ້. ເອີ ເຈົ້າເວົ້າຕໍ່ບັດນີ້. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ. ໂດຍ. ຂໍໃຫ້ສຸຂະພາບແຂງແຮງ. ໂດຍ. ເຮັດຫຍັງ ບໍ່ຮູ້ແລ້ວ. ຈັບຫຍັງກໍໃຫ້ເປັນເງິນເປັນທອງ ອີ່ຫຍັງເຈົ້າກໍເວົ້າໄປກໍໄດ້. ຈັບຫຍັງກໍໃຫ້ເປັນເງິນເປັນທອງ. ໂດຍ. ຂໍໃຫ້ສຸຂະພາບແຂງແຮງ. ໂດຍ. ສາທຸ ສາທຸ ຂອບໃຈຫຼາຍໆ. ເອີ ເກັ່ງເລີຍເດ້. ໄດ້ແລ້ວ ສ່ຳນີ້ກໍໄດ້ແລ້ວ ໂອເຄແລ້ວ. ນ້ອງເປັນຄົນອາຍບໍ່? ຫຶ? ເປັນຄົນອາຍບໍ່ ຫຼືວ່າທຳມະດາ? ເປັນຄົນຂີ້ອາຍບໍ່ ຫຼືວ່າທຳມະດາ? ທຳມະດາ. ທຳມະດາ. ໂດຍ. ແຕ່ວ່າເບິ່ງຊົງພັດ ຫຼືວ່າເປັນຄົນແນວນີ້ນະ ເບົາຫຼີເບິ່ງກໍບໍ່ໄດ້ອາຍເນາະ. ໂດຍ. ທຳປົກກະຕິເຈົ້າມັນນີ້ເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ. ຄັນຢູ່ເຮືອນກໍແບບບໍ່ຄ່ອຍໄດ້ເວົ້ານຳແມ່ ຫຼືວ່ານຳນ້ອງຫຼາຍຊິ. ອັນນີ້ສຽງເຈົ້າປົກກະຕິບໍ່? ອັນຊິຄ່ອຍໆ ຄ່ອຍໆ ນີ້. ປົກກະຕິ. ຄືຄ່ອຍແທ້. ບາງເທື່ອຫົວໜ້າກໍບອກວ່າໃຫ້ເວົ້າດັງໆ. ຂ້ອຍກໍບໍ່ ໂອ້ຍ ຄັນທຽບກັບສຽງອ້າຍນີ້ມັນຄົນລະເຄິ່ງເລີຍເດ້. ເອີ. ມີຄົນມາທັກຢູ່ ບອກວ່າສຽງຂ້ອຍຄືສຽງເດັກນ້ອຍ. ໂດຍ. ຄັນບໍ່ມີໄມໜີບໃກ້ຄໍເຈົ້ານີ້ FC ບໍ່ໄດ້ຍິນຊ້ຳສຽງເຈົ້ານີ້. ໂດຍ. ເອີ ສຽງນ້ອງເພິ່ນຄ່ອຍແຮງ ແຕ່ວ່າກໍດີແລ້ວ ກໍດີແລ້ວ. ແຕ່ວ່າມັນກະເວລາເຮົາຈົ່ມເຮົາດ່າເຮົາຫຍັງໃຫ້ໃຜ ມັນ ເຂົາເຈົ້າຈັ່ງບໍ່ໄດ້ຍິນເດ້. ບໍ່ຮູ້ແຫຼະ ອາດຊິ ສຽງອາດຊິມີຂອງມັນເອງນະ. ບໍ່ ເວລາຢາກຮ້າຍຄົນນະ ສຽງມັນຊິແຮງອີກແມ່ນບໍ່? ໂດຍ. ເອີຍ ບໍ່ທຳມະດາ. ຮ້າຍຄົນເປັນຢູ່ບໍ່? ເບິ່ງເຈົ້າ ບໍ່ຊົງປານໃດແທ້. ມັກຮ້າຍນ້ອງ ມັກຜິດນຳເພິ່ນເດ້ ມັກໄປຕີເດັກນ້ອຍ ຫຼິ້ນນຳເຂົາເຈົ້າ ແລ້ວບັດນີ້ຜິດກັນ. ໂດຍ ໂດຍ. ນ້ອງຫຼ້າຂ້ອຍ. ລາວດ່າເຈົ້າ? ບໍ່ແມ່ນ ເປັນ ອໍ ນ້ອງຫຼ້າ ນ້ອງຫຼ້າ ອ້າຍຂໍໂທດ ຂໍໂທດ. ລາວບໍ່ຟັງຄວາມເດ້ ກະຊິ ລາວບໍ່ຟັງຄວາມເຈົ້າ. ໂດຍ. ຮ້າຍບັດນີ້. ໂດຍ. ໂອ້ ເຢັນຄັກເນາະ ພັດລົມເນາະ. ໂດຍ. ແຕ່ບໍ່ຮູ້ວ່າເພິ່ນຊິໄດ້ຈັກເດືອນຈັກຫຍັງ ເຮົາກໍບໍ່ຈັກ ແຕ່ວ່າລາຄານີ້ຖືວ່າພໍຟັງແຮງ. ແຕ່ວ່າເບົາລີໄປບ້ານໃດກໍເຫັນເຂົາເຈົ້າໃຊ້ປະມານນີ້ແຫຼະ. ໂດຍ. ເປັນພັດລົມມາແຕ່ຫວຽດແມ່ນບໍ່? ພັດລົມຫວຽດ. ຄັນພັດລົມໄທມັນກໍຫ້ອຍເປັນພັນ ພັນກວ່າບາດພຸ້ນແຫຼະ. ໂດຍ. ເຈັດແປດແສນ. ແຖວນີ້ເຂົາຊິນິຍົມແບບນີ້. ນີ້ ບັດອ້າຍຖາມມັນວ່າເຂົານິຍົມໃຊ້ ມັນວ່າບໍ່ຈັກ. ເພາະວ່າຂ້ອຍເຫັນເຮືອນ ອັນນັ້ນ ເຮືອນຂາຍໂທລະສັບອະ ຫຼາຍ. ພັດລົມແບບນີ້. ບັດອ້າຍຖາມກີ້ນີ້ວ່າ ເຂົາຕິດຢູ່ເທິງ ມັນຍັງຕິດຢູ່ເທິງ ເຂົາຕິດຢູ່ເທິງຫັ້ນແບບ ເຂົາຕັດອອກຍັງແຕ່ຫົວມັນ ຂ້ອຍກໍບໍ່ຮູ້ຈັກ. ໂອ້ ອັນຕິດຢູ່ເພດານນະ. ບໍ່ແມ່ນຕິດບ່ອນແບບນີ້ນະ ມັນຊິ ສູງໆຫັ້ນບໍ່ ແລ້ວປິ່ນໄປປິ່ນມານະຕິ? ໂດຍ. ເຂົາຕັດອອກເຫຼືອແຕ່ຫົວມັນ. ໂດຍ. ຟ້າວເວົ້າໃຫ້ອ້າຍຫົວຕະຫຼອດເລີຍເຈົ້າ. ເອີ ນຳເຮືອນອ້າຍກໍມີ ມັນຕິດຢູ່ເທິງນະ ແລ້ວມັນກໍປິ່ນ ມັນກໍເປັນພັດລົມໂດຍສະເພາະຂອງມັນ. ແຕ່ຄັນມີພັດລົມແຫຼະ ຄັນບໍ່ມີແລ້ວກໍຢູ່ອຶດອັດໄດ໋ບັດນີ້. ເອີ ໂດຍ ສົມມຸດວ່າເຄີຍມີພັດລົມແຫຼະ ແລ້ວພັດລົມຕາຍຫັ້ນນະ ຢູ່ຍາກແລ້ວບັດນີ້. ຄືກັນກັບຄົນເຄີຍນອນຫ້ອງແອ ແລ້ວພໍແອເສຍ ແອຍັງບໍ່ໄດ້ອອກມາຈາກຫ້ອງແອແລ້ວອຶດອັດ ຮ້ອນຫັ້ນນະພີ່ນ້ອງ. ແຕ່ວ່າຄືນ້ອງເພິ່ນນີ້ພັດບໍ່ໄດ້ຄ່ອຍໃຊ້ພັດລົມ ບໍ່ມີເລີຍແມ່ນບໍ່? ບໍ່ມີ ບໍ່ມີເລີຍ. ແລ້ວສົມມຸດວ່າມີພັດລົມແລ້ວພັດ ບັດບໍ່ມີພັດກໍຍາກເຕີບຢູ່ ຢູ່ອຶດອັດນະ. ແຕ່ວ່າຊ່ວງນີ້ກໍເຢັນຢູ່ ຝົນລິນໄດ໋ພີ່ນ້ອງ ຕອນນີ້ກໍປົບແປັບປົບແປັບຢູ່ ແຕ່ວ່າຍາມຝົນບໍ່ຕົກມັນກໍຮ້ອນ ມັນຮ້ອນກະ ແຕ່ວ່ານ້ອງເພິ່ນນະບໍ່ໄດ້ນອນຢູ່ນີ້ ໄປນອນຢູ່ເຮືອນພຸ້ນ. ຍັງບໍ່ໄດ້ເມືອບໍ່ສາວນັ້ນນະ? ມື້ນີ້ຫັ້ນມາໄປເຮືອນພີ່ນ້ອງທາງຝັ່ງຫວຽດນາມກັບນ້າບ່າວຂ້ອຍ. ລາວໄປແລ້ວ? ໂດຍ. ບໍ່ທັນມາບໍ່? ຍັງ. ຍັງຢູ່. ໂດຍ. ໂອເຄ ໂອເຄ ມື້ໃດລາວຊິເມືອຫັ້ນເນາະ? ບໍ່ແມ່ນມື້ອື່ນມື້ຮືນີ້ແຫຼະ. ມື້ອື່ນມື້ຮື. ໂດຍ. ຝົນຕົກແລ້ວເດີ ຝົນຕົກແລ້ວເດີ ຝົນລິນແລ້ວ. ໃຜຈະລຸງປຸງກ້ວຍຢູ່. ໂອເຄ ໂອເຄ. ອັນຄັນລິນຊິພໍຢູ່ຢູ່ເນາະນ້ອງເນາະ ຄັນມັນຄ່ອຍໆຊ່ຳນີ້ນະ. ໂດຍ ແຕ່ວ່າຄັນແຮງກວ່ານີ້ລະ ເລີ່ມບໍ່ແມ່ນລະ ບໍ່ໄຫວລະ. ໂດຍ ຕ້ອງໄດ້ອອກ. ເປັນຫຍັງບັດນີ້ມີແຕ່ຢາກຫົວບັດນີ້ ແຕ່ກີ້ບໍ່ເຫັນຢາກຫົວ. ໄປຢູ່ໃກ້ບໍລີແລ້ວມີແຕ່ຢາກຫົວເດ້ພີ່ນ້ອງ ເປັນຈັ່ງຊັ້ນ. ເລີ່ມລຶ້ງແລ້ວເບິ່ງຊົງ ເລີ່ມບໍ່ຢ້ານແລ້ວບໍ່? ໂດຍ. ເລີ່ມບໍ່ຢ້ານປານໃດແລ້ວເນາະ. ໂດຍ. ມາແຕ່ກີ້ຂ້ອຍຢາກຢ້ານໆແດ່ໜ້ອຍໜຶ່ງເພິ່ນວ່າ. ແບບຍັງບໍ່ລຶ້ງເດ້. ຍັງບໍ່ລຶ້ງປານໃດ. ໂດຍ ເລີ່ມລຶ້ງແລ້ວບັດນີ້. ໂດຍ ມາເລື້ອຍແລ້ວ. ໂດຍ. ຕິແຕ່ເຈົ້າຂີ້ຄ້ານເວົ້ານຳເຂົາເຈົ້າ. ແບບບໍ່ຮູ້ເວົ້າ. ບໍ່ຮູ້ເວົ້າແບບໃດ? ແບບບໍ່ຮູ້ເວົ້າຄືກັນ ແບບຫຼາຍໂພດ. ຫຼາຍຄົນໂພດ. ແບບເຮົາກະແບບເວົ້າຫັ້ນ ແບບມັນເວົ້າບໍ່ອອກ ແບບມັນກະ ຂ້ອຍກະບໍ່ຮູ້ເວົ້າຄືກັນ. ຈັກເຈົ້າເວົ້າຫຍັງ ອ້າຍບໍ່ເຂົ້າໃຈເຈົ້າເວົ້າ. ແບບເຮົາຢາກເວົ້າ ແບບເຮົາເວົ້າແລ້ວມັນບໍ່ຖືກ. ແບບຄືກັບເວົ້າແລ້ວມັນປິ່ນເປັນພາສາໄທ. ຄືຄວາມໝາຍ ຄວາມເວົ້າຂອງນ້ອງເພິ່ນນີ້ຫຼາຍຄຳທີ່ຢາກເວົ້ານຳຊຸມອ້າຍແມ່ນບໍ່? ເວົ້າອອກມາ ບາງທີເວົ້າອອກມາແລ້ວມັນເວົ້າບໍ່ຖືກ. ບັດທີ່ອ້າຍຖາມແລ້ວເຈົ້າເວົ້າອອກມາແລ້ວເວົ້າ ຢ້ານເວົ້າບໍ່ຖືກ. ແບບມັນມັກປິ່ນເປັນພາສາໄທ ຄືກໍເວົ້າມັນ ເຈົ້າກໍເວົ້າໄທກໍໄດ້ ຄັນເຈົ້າເວົ້າໄທຊິເປັນຫຍັງ? ມັນກໍບໍ່ໄດ້ແປວ່າເຮົາເປັນໝົດເດ້ ມັນເປັນໜ້ອຍດຽວ ມັນປົນກັນ. ພໍດີກະເທີນບໍ່? ໂດຍ. ອັນເວົ້າໄທກໍໄດ້ ພາສາໄທອ້າຍກໍຟັງອອກ. ໂດຍ. FC ທີ່ເບິ່ງເຈົ້ານີ້ກະພີ່ນ້ອງຝັ່ງໄທກໍຫຼາຍ. ໂດຍ. ຫຼາຍ ເລເຈົ້າ ຄັນເຈົ້າເວົ້າໄທເປັນເຈົ້າກໍເວົ້າ ແຕ່ມັນພໍກະເທີນ. ກະເທີນ ແບບປົນໄປປົນມາ. ຄືເພິ່ນເວົ້າອັນອີ່ຫຍັງເກາະ ເພິ່ນຕຳອັນພິກໄທບາງເວັນນີ້ ມັນເຕະຈະມູກເຮົາບໍ ອີ່ຫຍັງເພິ່ນວ່າ. ໂດຍ. ຮູດັງ ບ້ານເຮົາເອີ້ນຮູດັງ ເວົ້າຂໍອະນຸຍາດ ພາສາລາວນີ້ຮູດັງ ພາສາໄທອາດຈະເອີ້ນຈະມູກ. ໂດຍ. ຈະມູກດົມກິ່ນ ລີ້ນລິ້ມລົດ ແລ້ວບັດນີ້ພາສາລາວເທິງເວົ້າແນວໃດ ອັນນີ້ຮູດັງນີ້? ມູກ. ມູກ ມູກ ປາກ. ໂດຍ ເບົາ. ຮູດັງນີ້ມູກ. ມູກ. ມູກ. ໂດຍ. ປາກເດ? ເບົາ. ເບົາ. ຕາ? ມາດ. ມາດ. ໂດຍ. ລີ້ນເດ? ເລຍ. ລີ້ນ ເວົ້າອີ່ຫຼີນະ. ໂດຍ. ວ້າ ເວົ້າອີ່ຫຼີບໍ່? ດຽວ ໂອ້ຍ ອ້າຍສະດຸດແລ້ວບັດນີ້ ເອົາໃໝ່ ເອົາໃໝ່ເດີ ຖາມໃໝ່ເດີ. ໂດຍ. ຕາເພິ່ນເວົ້າແນວໃດ? ມັດ. ມັດ. ໂດຍ. ຮູດັງເວົ້າແນວໃດ? ມຸກ. ມຸກ. ໂດຍ. ປາກເວົ້າແນວໃດ? ເບົາ. ເບົາ. ລີ້ນເວົ້າແນວໃດ? ເລຍ. ເລຍ. ພາສາບ້ານເຈົ້າອີ່ຫຼີອັນນີ້ນະ. ໂດຍ. ແກ້ມເວົ້າແນວໃດ? ແກ້ມເວົ້າແນວໃດ? ເມຍ. ເມຍ. ໂດຍ. ຄໍ. ຄໍນີ້ບໍ່? ອາຣົວ. ອາຣົວ. ໂດຍ. ໂອ້ ອ້າຍຕົກໃຈເບິດ ອັນໂຕລີ້ນເລຍນີ້ນະ. ຂໍອະນຸຍາດເດີພີ່ນ້ອງເດີ ບໍ່ຮູ້ເດ້ ບໍ່ໄດ້ເຄີຍຖາມໄປຈັກເທື່ອເດ້ ອ້າຍກະມີແຕ່ຖາມເປັນພວກກິນເຂົ້າກິນນ້ຳອີ່ຫຍັງລັກສະນະ ໂດຍ ພວກໜາວແນວບໍ່ຫຍັງນະ ຖາມຢູ່ວ່າໜາວເອີ້ນແນວໃດ ຮ້ອນເວົ້າແນວໃດຊີ້ນະ. ແຕ່ວ່າພວກອັນນີ້ອ້າຍກໍຫາກໍມາຖາມເຈົ້ານີ້ແຫຼະ ອ້າຍກໍມາຫຼາຍປີ ມາເໜືອກໍບໍ່ໄດ້ຊ່າງຖາມ. ລີ້ນກໍລີ້ນບ້ານເຮົາພີ່ນ້ອງ ລີ້ນ ຝັ່ງໄທກໍອາດຈະໃຊ້ສັບພາສາອີກແບບໜຶ່ງ ລີ້ນ ຢູ່ບ້ານເຮົາເອີ້ນລີ້ນ ຢູ່ພີ້ເພິ່ນວ່າເລຍ. ຍອມແລ້ວ ອ້າຍກໍງົງແລ້ວບັດ. ຜົມເດ້ ຜົມ. ຊອກ. ຊອກ. ໂດຍ. ຊອກ. ໂດຍ. ຫົວ ຫົວ ຫົວ. ເປົ່າ. ເປົ່າ ເປົ່າ. ໂດຍ. ເສື້ອ ເສື້ອ ເສື້ອ. ອ້າວ. ອ້າວ. ໂດຍ. ສົ້ງ. ກົ້ນ. ກົ້ນ. ໂດຍ. ໂອ້ຍ ສົມມຸດວ່າໃຫ້ເຈີເດັກນ້ອຍບໍ່ໃສ່ສົ້ງ ບອກໃສ່ສົ້ງແດ່ ເວົ້າແນວໃດ? ໃສ່ສົ້ງແດ່ ໃສ່ສົ້ງແດ່. ດັງກົ້ນ. ດັງ ກົ້ນ. ດັງກົ້ນ. ໂດຍ. ບໍ່ແມ່ນລ້າງກົ້ນບໍ່? ບໍ່ແມ່ນ. ດັງກົ້ນ. ໂດຍ. ໂອ້ຍ ອ້າຍລະເບື່ອຍ ຫາກະຊິຮູ້ແລ້ວ ຕາສະຫວ່າງເລີຍບັດນີ້ ເຈົ້າເວົ້າແລ້ວ ຕາສະຫວ່າງອີ່ຫຼີ. ຂໍອະນຸຍາດເດີພີ່ນ້ອງເດີ. ໂອ້ ໂອເຄ ໂອເຄ ມີແຕ່ທີມງານກໍມາຫາຫຼາຍຄົນ ຢ້ານວ່າມັນມືດໂພດແລ້ວ ອ້າຍຊິຂໍເບຣກໄວ້ພຽງສ່ຳນີ້ກ່ອນເດີ. ໂດຍ. ມີແຕ່ນັ້ນແຫຼະ ອ້າຍກໍບໍ່ມີຫຍັງຫຼາຍ ຊື້ພັດລົມມາຝາກເດີນ້ອງເດີ. ໂດຍ. ໄວ້ພັດເຢັນໆ ນອນເຢັນໆ ເວລາມື້ໃດໃຈຮ້ອນໆ ແລ້ວກໍພັດລົມໃຫ້ມັນໃຈເຢັນລົງເດີ. ໂດຍ. ຢູ່ດີມີແຮງເດີ. ໂດຍ. ຂໍໃຫ້ ໂດຍ ຢູ່ດີມີແຮງເດີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ. ໂດຍ. ຈັບຫຍັງຫັ້ນກໍຂໍໃຫ້ເປັນເງິນເປັນທອງເດີ. ໂດຍ. ສາ ສາທຸເດີ. ໂອ້ ເກັ່ງເວີຍ. ຂໍໃຫ້ມີຄວາມສຸກກັບການໃຊ້ພັດລົມເດີ. ໂດຍ. ໂອເຄ ມາ ເອົາໄມມາໃຫ້ອ້າຍມາ. ໃຊ້ພັດລົມໃຫ້ມີຄວາມສຸກ. ຫ້ວຍ ອາກາດຮ້ອນນີ້ມັນຕ້ອງມີເດ້ ເຢັນແທ້ໆ. ໃຫ້ທີມງານຂຶ້ນມາຫາ ຢ້ານມັນຄ່ຳໂພດ. ໂອເຄ ເບິ່ງອ້າຍນີ້ເດ້. ເຄີຍມີຄົນລຸບແລ້ວບໍ່ນີ້ເນາະ? ເຈົ້າກໍໄດ້. ເຮີ້ຍ ເຮັດຫຍັງນະ? ປິວໃດ໋ ຊ່າງເຮັດແທ້ນີ້. ເວີຍ ຢ້ານເດ້ຂ້ອຍ ຊິໄປເຮັດໃດ ໄປຈີ້ເປັດ ຢ່າໄປເຮັດໃດເຖິກເອີຍ ດ້ວຍຄວາມເປັນຫ່ວງເປັນໃຍເດ້ ຢ່າແມ່ ເລີ່ມໃໝ່ໂລດ. ໂອ້ຍເນາະ ດ້ວຍຄວາມເປັນຫ່ວງເປັນໃຍເດ້ນະເດ້. ໄປ ພີ່ນ້ອງ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ບັດນີ້ກໍໄດ້ມີແຕ່ ແລ້ວຈັ່ງວ່າກັນ ມາຊື້ພັດລົມມາໃຫ້ທາງນ້ອງປັອບເພິ່ນ ພີ່ນ້ອງເນາະ. ກໍເຢັນຈ້ອຍໆ ມື້ນີ້ມີແຟນໃໝ່ແລ້ວເພິ່ນກໍໄດ້. ພີ່ນ້ອງ ຢູ່ດີມີແຮງ ໄປກັນເດີ. ສະບາຍດີພີ່ນ້ອງ ສະບາຍດີ. ຮູ້ແລ້ວບໍ່ພາສາລາວເທິງ? ຮູ້ຄຳດຽວຄືຈະເວົ້າເມື່ອກີ້ນີ້ແຫຼະ ດິດເດຍວ່າ. ຂຶ້ນໄປຖາມນ້ອງເພິ່ນເດີ ຢາກຮູ້ເດີ. ແຕ່ວ່າຢາກລາຍລະອຽດກວ່ານີ້ບໍ່? ແມ່ນ. ໂອເຄ ໂອເຄ. ບໍ່ໄດ້ຖາມຫຼາຍຢ່າງ ຕາຄືຫຍັງ ຈະມູກຄືຫຍັງ ປາກຄືຫຍັງ ລີ້ນຄືຫຍັງ ລີ້ນຄືເລຍເນາະ. ເພິ່ນຕອບພາສາເພິ່ນເນາະ. ແມ່ນ ແມ່ນ ເລຍ ເລຍ. ໄດ້ຍິນແຕ່ສຽງເຈົ້າຫົວດອກ. ໃຜບໍ່ຢາກຫົວເນາະ. ໂອເຄ ຢູ່ດີມີແຮງ ປະທານ ແລ້ວຈັ່ງວ່າກັນເນາະ. ໂດຍ ໂດຍ ມາລະບາດນີ້ ໂດຍ ຝົນກະລິນພີ່ນ້ອງ ຕົກປອຍໆ ແລ້ວກະລົມໜາວໆ ແດ່ຈັກໜ່ອຍ. ມື້ນີ້ກໍໄດ້ຢູ່ດີມີແຮງໂຊກໝານເນາະ. ຊື້ພັດລົມໃໝ່ມາໃຫ້ນ້ອງເພິ່ນ ຂອບອົກຂອບໃຈຫຼາຍໆ. ເອື້ອຍຊິວເພິ່ນຝາກເງິນໄວ້ນຳບ່າວລີ ບ່າວລີກໍແບ່ງມາຊື້ໃຫ້ນ້ອງເພິ່ນ ພໍໄດ້ພັດວ່າຊັ້ນ ເພາະວ່າມີໄຟຟ້າຢູ່ ແຕ່ບໍ່ມີພັດລົມ. ຢູ່ດີມີແຮງ ບາຍບາຍພີ່ນ້ອງ.